ສະບາຍດີຍາມແລງຈາກວຽງຈັນນະພີ່ນ້ອງ. ພົບກັບຊ່ອງບ່າວຄຳພາທ່ຽວຈາໂນເຊັ່ນເກົ່າເຊັ່ນເຄີຍ. ມື້ນີ້ແມ່ນວັນທີ 2 ເດືອນ 4 ປີ 2025ນະພີ່ນ້ອງ, ກົງກັບມື້ຂຶ້ນຫ້າຄ່ຳເດືອນ 5 ປີມະເສັງ. ຖືວ່າເປັນມື້ໜຶ່ງທີ່ວຽງຈັນມີອາກາດບໍ່ຮ້ອນບໍ່ໜາວພີ່ນ້ອງ, ພໍດີຢູ່ເນາະ. ມື້ເຊົ້າກໍມີຂ່າວຈາກທາງການເນາະວ່າ ພົນເອກ ຄຳໄຕ ສີພັນດອນ ໄດ້ ເຖິງແກ່ກຳເນາະພີ່ນ້ອງ ທີ່ວຽງຈັນ. ຖືວ່າເປັນການສູນເສຍຜູ້ນຳລຸ້ນທຳອິດຂອງປະເທດລາວເນາະ. ຂໍສະແດງຄວາມເສຍໃຈມາ ນະ ທີ່ນີ້ດ້ວຍເນາະ. ຄລິບນີ້ບ່າວຄຳວ່າຈະພາພໍ່ແມ່ພີ່ນ້ອງອອກໄປສຳຫຼວດເນາະ ກິນຂອງຫວານ. ຫຼັງຈາກແຕ່ລະມື້ນີ້ກິນຂອງຄາວ ກິນເຝີ ກິນລາບມາຫຼາຍແລ້ວເນາະ, ໄປກິນຂອງຫວານມື້ນີ້. ອັນນີ້ກໍເປັນເຂດຕະຫຼາດກາງຄືນເນາະ, ເປັນໄນມາເກັດພີ່ນ້ອງ. ເປັນໄຮໄລຂອງວຽງຈັນເນາະ, ກ່ຽວກັບເລື່ອງຂອງຕະຫຼາດ, ເລື່ອງຂອງການຊື້ເຄື່ອງ, ການ ກິນອາຫານເລັກໆນ້ອຍໆເນາະ, ສະຕຣີດຟູດວຽງຈັນຊີ້ນະ. ຈຸດນີ້ກໍເປັນຈຸດໜຶ່ງທີ່ນັກທ່ອງທ່ຽວໜາແໜ້ນເລີຍເນາະ. ຢູ່ວຽງຈັນກໍນີ້ແຫຼະເນາະ, ຄັນຕະຫຼາດກາງຄືນກໍມີແຕ່ບ່ອນດຽວນີ້ແຫຼະທີ່ວ່າເປັນຕາເລາະ ແລ້ວກໍທີ່ຢູ່ໄດ້ມາຮອດປັດຈຸບັນນີ້ເນາະ. ຜ່ານມາກໍມີຫຼາຍບ່ອນຢູ່ດອກ ແຕ່ກໍຍຸບໆໄປພີ່ນ້ອງ, ເຫຼືອແຕ່ບ່ອນດຽວທີ່ວ່າຍັງເປີດຍືນຍົງຮອດຄຸມື້ນີ້ວ່າຊັ້ນຊະເນາະ. ນີ້ ອັນນີ້ກໍເປັນໂຊນອາຫານທີ່ບ່າວຄຳພາມາ ກິນຫວ່າງສີ່ຫ້າມື້ກ່ອນ ຫຼືວ່າທິດກ່ອນນີ້ເນາະ. ຄລິບນີ້ຈະພາໄປກິນຂອງຫວານ ເບິ່ງນຳກັນເນາະວ່າຂອງຫວານບ່າວຄຳຈະພາໄປນີ້ແມ່ນອີ່ຫຍັງ, ຕິດຕາມໄປນຳກັນ. ຕົວນີ້ມັນເສັ້ນທາງວັດອິນແປງເດີພີ່ນ້ອງເດີເນາະ. ກໍຕັດໄປຕັດມານີ້ແຫຼະ, ວຽງຈັນກໍບໍ່ໄດ້ກວ້າງພໍເທົ່າໃດເນາະ. ຕ່າງແຕ່ ຄລິບນີ້ບ່າວຄຳຈະພາໄປກິນຂອງຫວານ, ຄລິບໜ້າໄປກິນຂອງຄາວ, ຄລິບຕໍ່ໄປອາດຈະຂີ່ລົດເລາະບ້ານນັ້ນບ້ານນີ້ເນາະ, ຕາມທີ່ເອັຟຊີຂໍມາເນາະ. ບາງເທື່ອບ່າວຄຳກໍອາດຈະເຮັດໃຫ້ບໍ່ໄດ້ຊີ້ເນາະ ເພາະບາງເທື່ອມັນຢູ່ໄກບ້ານແດ່ ຫຼືວ່າບໍ່ໄດ້ກາຍໄປແດ່ຊີ້ນະເນາະ. ກໍເລີຍຕ້ອງ ເອົາຕາມຄວາມເໝາະສົມເນາະ, ໄດ້ໄປທາງໃດກໍຈຶ່ງຊິຖ່າຍທາງນັ້ນ. ກັບຂົວວັດອິນແປງບ້ານເຮົາ ເປົ້າໝາຍຫຼັກກໍຊິແມ່ນກາຍທາງສີຫອມນີ້ກ່ອນເນາະ. ເອົາ ກາຍໄປກ່ອນຊະເນາະ, ມັນກະເທີໄດ້ເບຣກລະ ໄຟເຫຼືອງແລ້ວເນາະ. ທີ່ຈິງໄຟເຫຼືອງນີ້ມັນຕ້ອງແມ່ນຕຽມຢຸດເດ້ເນາະ, ແຕ່ອັນນີ້ຂໍອະນຸຍາດບາດຄຳກັນແລ້ວກັນພີ່ນ້ອງເອີຍ. ສີຫອມຍາມຄ່ຳຄືນ ມາສ່ອງເບິ່ງເສັ້ນທາງໜ້ອຍໜຶ່ງຊະ. ແລ້ວລະບໍ່ນີ້ ຖ່າຍສາມມື້ກ່ອນນີ້ ມີຮ້ານໝີ່ເປັດນະ. ດຽວມື້ໜ້າພາມາຊີມ ເນື່ອງຈາກວ່າກິນເຂົ້າແລ້ວຫັ້ນນະເນາະ ກໍເລີຍຍັງບໍ່ທັນຢາກປານໃດເທື່ອ. ເດ້ ໂອ້ ເທເບຕົງແລ້ວພີ່ນ້ອງ ຮອບນີ້ເນາະ ມື້ສອງມື້ເທເບຕົງແລ້ວ ທາງສີຫອມເຮົານີ້ ຈັກຝຣັ່ງ ຈັກອິນເດຍ ຈັກເກົາຫຼີເນາະ ຍ່າງເຕັມທຶດໆຢູ່ພຸ້ນ. ແຕກຍົວະໆເນາະ. ທາງໃນກໍມີຮ້ານ ມີຫຍັງ ຂະໜົມປັງປີ້ງວ່າພີ່ນ້ອງເນາະ, ຂ້າງຮ້ານແໜມເນືອງ ຕໍ່ໜ້າຮ້ານກະແລັມມີເຊຍວ່າຊັ້ນຊະເນາະ, ໂຮມໄອເດຍຫັ້ນ ຈຸ້ມໆກັນຫັ້ນແຫຼະ ຈັກຊິວ່າຈັ່ງໃດ. ນີ້ກໍແມ່ນຮ້ານເຝີຂົ້ວນາງທອນເນາະ ນາທອນຊັ້ນດອກ. ດຽວມື້ໜ້າພາມາເລາະຊີມ. ຄລິບນີ້ໄປ ມັ່ມໆຂອງຫວານກັນເນາະ. ອາກາດຕອນນີ້ປະມານ27 ອົງສາພີ່ນ້ອງເນາະ, 27 28 ອົງສາ ຖືວ່າບໍ່ຮ້ອນບໍ່ໜາວເນາະ, ພໍດີຂັບລົດສະບາຍ ບໍ່ຕ້ອງໃສ່ເສື້ອກັນໜາວມາກໍໄດ້. ແຕ່ມື້ເຊົ້າຫັ້ນ ໂອ້ ຢາກວ່າໜາວຢູ່ເດ້ເນາະ, ມື້ເຊົ້ານີ້ແມ່ນ30 ບໍ່ແມ່ນ 23 ອົງສາ 21 ອົງສາເນາະ ມື້ເຊົ້າເນາະ. ແລ້ວຊ່ວງປະມານ1 ໂມງ 2 ໂມງນີ້ປະມານ30 30 ປາຍເນາະ. ຖືວ່າຊ່ວງນັ້ນກໍຊິເປັນຊ່ວງທີ່ຕາເວັນທ່ຽງຟ້າວ່າຊັ້ນຊະເນາະ, ກໍຊິຮ້ອນສຸດລະ. ຖືວ່າເດືອນເມສາອາກາດໜາວເນາະ. ເດືອນ 5 ລາວພີ່ນ້ອງ ເດືອນ 5 ລາວ ອາກາດໜາວ ເປັນໄປໄດ້ຈັ່ງໃດ? ອັນນີ້ໄຟແດງກອງລະຄອນລຳ. ກຳນີ້ກໍເປັນໂຊນຂາຍແນວກິນເນາະ ເຂົ້າໄປທາງດ້ານໃນແຫຼະ ໂຊນຂາຍແນວກິນ. ດຽວມື້ໜ້າບ່າວຄຳພາມາຣີວິວ. ຮອບນີ້ເອົາຂອງຫວານກ່ອນເນາະ ດຽວມັນຊິເບິດຕົວຣີວິວຫັ້ນນາເນາະ. ຄ່ອຍຖ່າຍໄປເທື່ອໜ້ອຍ. ເວົ້າເລື່ອງອາຍຸລວມຂອງຕູ້ຄຳໄຕ ສີພັນດອນນີ້ກະອາຍຸ 102 ປີເດີ້ພີ່ນ້ອງເດີ້ເນາະ ຕາມທີ່ບ່າວຄຳອ່ານໂຕຄະນະໂຄສະນາອົບຮົມສູນກາງພັກເພິ່ນໄດ້ຂຽນຢູ່ໃນເນື້ອໃນຫັ້ນເນາະ. ຖືວ່າເປັນຜູ້ນຳທີ່ອາຍຸຍືນທີ່ສຸດກໍວ່າໄດ້ເນາະ. ສາບ່າວຄຳເບິ່ງປະຫວັດແຕ່ລະຄົນມານີ້ ຖືວ່າເພິ່ນອາຍຸຫຼາຍສຸດແລ້ວເນາະ 102 ປີ. ອ່ະ ມາຕໍ່ນຳກັນພີ່ນ້ອງ. ກຳຊ້າຍນີ້ເປັນທົ່ງຂັນຄຳ. ຕອນນີ້ເວລາປະມານ 8 ໂມງ 46 ນາທີເນາະ. ຖືວ່າເປັນຊ່ວງຄ່ຳແລ້ວເດ້ ເປັນຍາມວິການແລ້ວເດ້ ແຕ່ຄົນກໍຍັງຫຼາຍຢູ່ເນາະ ຢູ່ນຳທ້ອງຖະໜົນຫຍັງກໍໄດ້ ຍັງຫຼາຍຢູ່. ມີຮ້ານຂາຍເຂົ້າປຽກໂຕ້ລຸ້ງ ຜູ້ໃດຢາກມາກິນເຂົ້າປຽກຍາມກາງຄືນນີ້ກໍມາໄດ້. ເລີ່ມ 7 ໂມງແລງຮອດ 3-4 ໂມງເຊົ້າເນາະ. ຮ້ານເຂົ້າປຽກຢູ່ເຂດນີ້ ຮ້ານເຂົ້າປຽກ ຮ້ານຊີ້ນຈຸ່ມເນາະ ຮ້ານຊີ້ນຈຸ່ມ ຮ້ານຂາຍນ້ຳຂາຍໃນ. ຢູ່ນີ້ຖ້ວຍໜຶ່ງເລີ່ມຕົ້ນກໍປະມານເທົ່າໃດ? ເດ ຮ້ານຊີ້ນຈຸ່ມເນາະ ຮ້ານຊີ້ນຈຸ່ມໂຕນີ້ ເລີ່ມຕົ້ນກໍປະມານ 30,000 ກີບພີ່ນ້ອງເນາະ ປະມານ 1.5 ໂດລາເນາະ. ຖ້ວຍໃຫຍ່ກໍ 2 ໂດລາ ເຂົ້າປຽກເຝີ ໝີ່ໄວໆ ໝີ່ເຫຼືອງ ສັ່ງໄດ້ເນາະ. ອັນນີ້ແມ່ນເດີ່ນສະຕາດເນາະ ເພິ່ນມ້າງອອກເບິດລະ ຊິສ້າງໂຄງການໃໝ່ ຕາມທີ່ໄດ້ເຫັນນຳກັນເລີຍເນາະ. ເປັນເມກະໂປຣເຈັກທີ່ເພິ່ນຮ້ອງວ່າຈັ່ງໃດ? ຍີ່ປຸ່ນໃຫ້ທຶນສະໜັບສະໜູນເນາະ ໃນການກໍ່ສ້າງສະໜາມກິລາເຈົ້າອະນຸວົງໃໝ່ ວ່າຊັ້ນຊະເນາະ. ເບິ່ງນຳກັນວ່າໂຄງການຊິແລ້ວກ່ອນກຳນົດບໍ່ ຫຼືວ່າຊິອອກມາໃນຮູບແບບໃດເນາະ ຕິດຕາມໄປນຳກັນ. ຄລິບບ່າວຄຳກໍຊິເປັນປະມານນີ້ພີ່ນ້ອງເນາະ. ກ່ອນຊິຮອດບ່ອນໃດບ່ອນໜຶ່ງນີ້ ຕ້ອງອາລຳພະບົດກ່ອນ ຕ້ອງອັນນ່າ ຕ້ອງເວີນ ຕ້ອງເຈີດກ່ອນ ກ່ອນຊິຮອດເດ້. ນີ້ກຳຂວານີ້ກໍຮ້ານງົວປິ່ນເສດຖາປະຫຼັດເນາະ. ເມື່ອກີ້ນີ້ ຮ້ານງົວປິ່ນເສດຖາປະຫຼັດ. ບໍ່ຮູ້ວ່າສຽງລົມຊິແຮງເພິ່ນບໍ່ເນາະ. ອັນນີ້ກໍແມ່ນຮ້ານເຂົ້າປຽກໄຂ່ນົກກະທາພີ່ນ້ອງເນາະ ກຳຂວາມືນີ້ ແຕ່ເພິ່ນລ້ອມເຕັນ ລ້ອມຜ້ານີ້ເນາະ. ເປີດປະມານ 8 ໂມງເຊົ້າຫາ 6 ໂມງແລງນີ້ພີ່ນ້ອງ. ນີ້ ເຂົ້າປຽກແຊບເອສບານີ້ ໂອເຄເດ້ ບ່າວຄຳມາກິນກໍໄດ້ເລື່ອງເນາະ ໃຊ້ໄດ້. ພີ່ນ້ອງຜູ້ໃດຢາກຈອງຫ້ອງທີ່ພັກຢູ່ວັງວຽງ ເມືອງເຟືອງ ວຽງຈັນນີ້ ຖາມບ່າວຄຳໄດ້ເດີເນາະ. ບາງເທື່ອຢູ່ໃນ Booking ຢູ່ໃນ Agoda ບໍ່ມີເນາະ ຢາກໃຫ້ບ່າວຄຳໄປຖາມໄປຊອກໃຫ້ກະສອບຖາມໄດ້ພີ່ນ້ອງ ບວກຄ່າຄອມມິດຊັນໜ້ອຍໜຶ່ງເນາະ. ລົມກັນຖືກຄໍນີ້ບໍ່ບວກເລີຍເນາະ ຈອງໃຫ້ລ້າໆ ຕ່າງຊຸກຍູ້ການທ່ອງທ່ຽວຂອງລາວເຮົານຳກັນເນາະ. ລ້ຽວຂວານີ້ໄປທາງອັນນັ້ນນີ້ນະ ໄປທາງຊັອບປິງມໍ ໄປຊື່ເປັນທະນາຄານພັບບລິກເນາະ. ຕໍ່ໃສ່ທະນາຄານ JDB ຫັ້ນແຫຼະ ແຕ່ວ່າມັນຕ້ອງໄດ້ລ້ຽວຂວາເນາະ ເນື່ອງຈາກເປັນເສັ້ນມາຈາກປະຕູໄຊຫັ້ນນະເນາະ. ເນາະ ມີແຕ່ນັກເລງລາກສາມລາກສີ່ເນາະ ເຂດນີ້ ໄວລຸ້ນລ້ວນໆ. ງານໄວ້ທຸກຂອງພົນເອກຄຳໄຕນີ້ ເລີ່ມແຕ່ວັນທີ 4 ຫາວັນທີ 7 ພຸ້ນນະພີ່ນ້ອງ ຖ້າບ່າວຄຳຈື່ບໍ່ຜິດເນາະ. ກະຊິມີການຫຼຸດທຸງຊາດລົງ ແລ້ວກະມີການເຂົ້າໄປຄຳນັບອີ່ຫຍັງຢູ່ ຫໍປະຊຸມຫັ້ນແຫຼະເນາະ ຫໍປະຊຸມແຫ່ງຊາດຫັ້ນ ເພາະເພິ່ນວ່າເອົາຈຸດນັ້ນເປັນຈຸດຈັດງານໄວ້ທຸກເນາະ ຂອງການນຳໃນຄັ້ງນີ້ເນາະພີ່ນ້ອງ. ບ່າວຄຳກໍອ່ານເນື້ອໃນໜ້ອຍໜຶ່ງຢູ່ເນາະ ເນື່ອງຈາກເມື່ອກີ້ນີ້ຄາຂັບລົດຢູ່ ກໍພໍໄດ້ເອົາມາເວົ້າສູ່ກັນຟັງ. ຮອດແລ້ວພີ່ນ້ອງເນາະ ຮ້ານໂຣຕີໃນຕຳນານ. ດຽວເບິ່ງໂຣຕີນຳກັນເນາະ ເປັນຈັ່ງໃດ ຂອງຫວານທີ່ບ່າວຄຳກັບອ້າຍເອກຄົນເດີນທາງມັກມາກິນເນາະ. ໃຫ້ສັນຍານມືເພິ່ນແລ້ວເນາະວ່າໂອເຄເນາະ ເອົາແຜ່ນໜຶ່ງເດີຊີ້ນະ. ໄປຖ່າຍຕອນເພິ່ນຕີໂຣຕີນຳກັນເນາະ ເປັນຈັ່ງໃດ. ໂອ້ ຮອດແລ້ວ ມາຖ່າຍຄລິບໜ້ອຍໜຶ່ງ. ລູກພີ່ວ່າຊິມາ ຍັງບໍ່ເຫັນມາຊ້ຳ ວ່າຮອດມື້ນີ້ວ່າຊັ້ນເດີ. ຮ້ານໂຣຕີ ອັນສະລີໂຣຕີນະພີ່ນ້ອງ. ຮັບຈັດງານນອກສະຖານທີ່ພ້ອມ. ຜູ້ໃດຢາກເໝົາເພິ່ນໄປລົງບູດໃດກໍແນະນຳໄດ້ເດີເນາະ. ຮັບງານ ເບີໂທຕາມນີ້ນະ. ມາເບິ່ງເລື່ອງເມນູເພິ່ນວ່າມີຫຍັງແດ່ພີ່ນ້ອງເນາະ. ນີ້ ສະຕາດເລີ່ມຕົ້ນກໍ 15,000 ເນາະ ແພງສຸດກໍປະມານ 45 ວ່າ. ອັນນີ້ 45 ມັນລວມບໍ່ນີ້? ອັນນີ້ແມ່ນ ຊີດໄຂ່ກ້ວຍ. ເອີ ແມ່ນລະ. ໂອ້ ຕົວນັ້ນແມ່ນຊຸບເປີເລີຍນະ ຊຸບເປີໂຣຕີພີ່ນ້ອງ. ຖືວ່າລວມໆເລີຍ. ຢູ່ຕໍ່ໜ້າຮ້ານຂາຍຢາຄຳສະຫວາດນີ້ເດ້ເນາະ. ຜູ້ໃດໄດ້ກາຍໄປກາຍມາກໍມາແວ່ຊີມ ມາແວ່ອຸດໜູນເພິ່ນໄດ້ເນາະ. ບາງມື້ມາກໍບໍ່ໄດ້ກິນພີ່ນ້ອງເນາະ ບາງມື້ເພິ່ນອອກຮັບງານນອກ ຫຼາຍມື້ມາກໍບໍ່ເຈີເພິ່ນເລີຍນີ້ນະ. ເດ້ ເມນູເພິ່ນນະເນາະ ເປັນພາສາອັງກິດນີ້ກໍມີ. ຂາຍດີບໍ່ອ້າຍຊ່ວງນີ້? ເລື້ອຍໆບໍ່? ເລື້ອຍ. ອໍ ຈືນໃໝ່ໆ. ທີ່ຈິງຊ່ວງປິດເທີມນີ້ ລູກສາວເພິ່ນຈະມາຂາຍເຄື່ອງຊ່ອຍພີ່ນ້ອງ. ແຕ່ຮອບນີ້ແມ່ນພັນລະຍາເພິ່ນມາຊ່ອຍເນາະ. ວັນໜຶ່ງຂາຍ 200. ຖືວ່າເປັນໂຣຕີທີ່ລາຄາຖືກສຸດໃນວຽງຈັນກໍວ່າໄດ້ພີ່ນ້ອງເນາະ. ບ່າວຄຳໄປເລາະກິນອ້ອມປະເທດນີ້ ຮູ້ສຶກວ່າຮ້ານອ້າຍເພິ່ນລະຖືກໃຈສຸດແລ້ວເນາະ. ຕັ້ງຢູ່ສາຍລົມ ຢູ່ຕໍ່ໜ້າສູນບໍລິການຮຽນຕໍ່ຕ່າງປະເທດນີ້ ແລ້ວກໍຮ້ານຊິນຈຸມນີ້. ອັນນີ້ແມ່ນຮ້ານກະແລັມ ຮ້ານຫຍັງບໍ່ເນາະ. ເຂດນີ້ກໍເປັນຈຸດໜຶ່ງທີ່ຄົນໃຊ້ລົດໃຊ້ຖະໜົນຫຼາຍເນາະ ກາຍທາງຕະຫຼອດ. ນີ້ ໂຣຕີມີໄສ້ກ້ວຍພ້ອມພີ່ນ້ອງເນາະ ໄສ້ກ້ວຍ ໄສ້ໂອວັນຕິນ ໄສ້ນູເທລາ ຫຼາຍອັນຫຼາຍແນວ ສັ່ງໄດ້. ຜູ້ໃດຢາກກິນແຜ່ນໃຫຍ່ກໍສັ່ງອ້າຍເພິ່ນໂລດເນາະ ຈັດໃຫ້. ຫາເຂົ້າໂຣຕີກ່ອນ. ນ້ອງກິນຫຍັງຢູ່ອ້າຍເດີ? ໃສ່ຈານຄືເກົ່າແຫຼະ. ມາຮອດຈັກໂມງນີ້ເອີຍ? 4 ໂມງຕັ້ງຮ້ານຕິ ຫຼືມີຂາຍ? ມີຂາຍແລ້ວຫວາ? ຕ້ອງມາກ່ອນ 4 ໂມງເນາະ ຊິວ່າເນາະ. 4 ໂມງມີຂາຍເດ້ພີ່ນ້ອງ. ປິດນີ້ກໍແລ້ວແຕ່ແຜ່ນເນາະ. ອ້າຍເພິ່ນວ່າເບິດໄວກໍເມືອນອນໄວເນາະ. ຂອງແທ້ ສາຍລົມ. ໂອເຄ ນີ້ແຫຼະພີ່ນ້ອງເນາະ ຂອງຫວານທີ່ເວົ້າເຖິງ. ອ່ະ ຊີມນຳກັນເນາະ. 4 ໂມງແລງ ຫາປະມານ 9 ໂມງ 10 ໂມງ ເພິ່ນມີຂາຍຢູ່ນີ້ເນາະ. ທີ່ຈິງວ່າຊິຮັບອ້າຍເອກມື້ນີ້ ເພິ່ນພັດວ່ານອນປາກຊັນເນາະ ກໍ ກໍເລີຍລອຍມາຜູ້ດຽວຊະມື້ນີ້. ເດ້ ຄັກໆເລີຍເນາະ ຄັກໆເລີຍ. ກິນກັນພີ່ນ້ອງ ມີແຕ່ກິນເນາະຊ່ວງນີ້. ຮ້ອນ ຮ້ອນເນາະ. ພໍດີກິນໄດ້ບໍ່ຫວານນະ. ຄົນກໍມາເລື້ອຍໆ ພີ່ນ້ອງເນາະ ຢູ່ຂ້າງຮ້ານຂາຍຢາເດີເນາະ. ຜູ້ໃດຄິດບໍ່ອອກວ່າ ມາວຽງຈັນຈະກິນໂລຕີຢູ່ໃສນີ້ ແນະນຳຮ້ານອ້າຍເພິ່ນ. ເປັນຫຍັງຄືວ່າຊັ້ນ? ມີໂຕະໃຫ້ນັ່ງພີ່ນ້ອງ ສະບາຍເນາະ ມີໂຕະໃຫ້ນັ່ງສະບາຍ. ຢູ່ກະເສັ້ນທາງຊອກບໍ່ຍາກວ່າຊັ້ນຊະ. ຕົວນີ້ກໍແມ່ນສູນລາວໂທລະຄົມນີ້ເນາະ ຂ້າງໆນີ້ ສູນລາວໂທລະຄົມ. ອັນນີ້ກໍສູນບີໄລ. ເພີ່ມຄວາມຫວານໃຫ້ຊີວິດເນາະ. ວ່າຄຳວ່າຊິໄປຕ່າງແຂວງຢູ່ເດ້ ແຕ່ວ່າຍັງບໍ່ທັນພ້ອມເທື່ອເນາະ. ກໍເລີຍ ເອົ້າ ຢູ່ວຽງຈັນນີ້ກ່ອນຊະ. ຖ່າຍເລັກຖ່າຍນ້ອຍໄປໃຫ້ໄດ້ກັນເບິ່ງຊີ້ນະເນາະ. ພໍໄດ້ຮູ້ວ່າ ຮ້ານລາບຢູ່ບ່ອນນີ້ຊີ້ນະ ຮ້ານແກງຢູ່ບ່ອນນີ້ ຫຼືວ່າວຽງຈັນມື້ນີ້ເປັນຈັ່ງໃດຊີ້ເນາະ. ກະອັບເດດສະຖານະການໃຫ້ເບິ່ງ ຄືບ່າວຄຳຖ່າຍຫັ້ນແຫຼະເນາະ. ມື້ໜຶ່ງກະໄປກາຍເຂດສີຫອມ ມື້ໜຶ່ງກະກາຍເຂດທາດຫຼວງ ມື້ໜຶ່ງກະກາຍເຂດດອນນູນຊີ້ນະ. ກະພໍໄດ້ເບິ່ງວ່າມີງານຫຍັງເກີດຂຶ້ນ ຫຼືວ່າເສັ້ນທາງຫ້າງຮ້ານເປັນຈັ່ງໃດເນາະ ກໍພໍໄດ້ລວມກັນຂ່າວໆແຕ່ລະມື້ ອັບເດດໃຫ້ກັນໄດ້ຊົມເນາະ. ແຕ່ວ່າຄຳເບິ່ງຂໍ້ມູນກ່ອນເນາະ ອ່ານໃຫ້ຟັງເນື້ອໃນໃຈຄວາມຂອງການໄວ້ທຸກໄວ້ອາໄລວ່າຊັ້ນຊະເນາະ. ການໄວ້ທຸກໄວ້ອາໄລ. ເລື້ອຍໆເນາະ. ໂອ້ ມື້ອື່ນລາຄານ້ຳມັນຂຶ້ນພີ່ນ້ອງ. ແອັດຊັງພິເສດ 630 ເນາະ ບວກເພີ່ມ ແອັດຊັງທຳມະດາ 220 ກາຊວນ 240 ເນາະ ລາຄານ້ຳມັນຂຶ້ນ. ຂໍ້ມູນຈາກໂທລະໂຄ່ງເນາະ. ນີ້ ອັນນີ້ຂ່າວແຈ້ງການ ການເສຍຊີວິດຂອງພົນເອກ ຄຳໄຕ ສີພັນດອນເນາະ. ນີ້ ມະຕິຕົກລົງວ່າດ້ວຍການແຕ່ງຕັ້ງຄະນະຮັບຜິດຊອບເນາະ. ນີ້ ເພິ່ນຂຽນວ່າ ແຈ້ງຂ່າວພິເສດຂອງຄະນະບໍລິຫານງານສູນກາງພັກ ຄະນະບໍລິຫານງານສູນກາງພັກ ລັດຖະສະພາແຫ່ງຊາດ. ເພິ່ນວ່າ ສະຫາຍພົນເອກ ຄຳໄຕ ສີພັນດອນ ແມ່ນໜຶ່ງໃນການນຳຮຸ່ນທຳອິດຂອງພັກເຮົາທີ່ໄດ້ເປັນຫຼັກແຫຼ່ງ ແລະ ແກນນຳຫຍັງຕ່າງໆເລີຍເນາະ. ໃນເກັບເນື້ອໃນ ລວມອາຍຸໄດ້ 102 ປີເນາະ. ເພື່ອສະແດງຄວາມຮູ້ບຸນຄຸນອັນເລິກເຊິ່ງ ແລະ ຄວາມອາໄລຮັກຢ່າງສຸດຊຶ້ງ ເຖິງສະຫາຍພົນເອກ ຄຳໄຕ ສີພັນດອນ ເນາະ, ຄະນະບໍລິຫານງານສູນກາງພັກ, ສະພາແຫ່ງຊາດ, ລັດຖະບານແຫ່ງ ສປປ ລາວ ແລະ ສູນກາງແນວລາວສ້າງຊາດ ໄດ້ຕົກລົງໄວ້ທຸກລະດັບຊາດ ເປັນເວລາ 5 ວັນເນາະ, ໂດຍເລີ່ມຕັ້ງແຕ່ວັນທີ 3 ເຖິງວັນທີ 7 ເດືອນເມສາ ປີ 2025 ເນາະ ທີ່ຫໍປະຊຸມແຫ່ງຊາດ. ນີ້ແມ່ນເນື້ອໃນໃຈຄວາມທີ່ເພິ່ນຂຽນມາເນາະ. ນີ້ກໍແມ່ນບັນດາໜ້າທີ່ຮັບຜິດຊອບທີ່ເພິ່ນຂຽນໃສ່ວ່າ ແຕ່ງຕັ້ງຜູ້ໃດເປັນຜູ້ເບິ່ງ ຜູ້ຫຍັງນັ້ນນີ້ເນາະ. ນີ້ ເນື້ອໃນໃຈຄວາມກໍຕາມທີ່ບ່າວຄຳກັອບປີ້ລົງໃນໜ້າຈໍຫັ້ນແຫຼະເນາະ, ຢູ່ໃນເພຈຢູທູບຫັ້ນແຫຼະ. ສະຫຼຸບແມ່ນເພິ່ນໄວ້ທຸກ 5 ມື້ເດີພີ່ນ້ອງເດີເນາະ, ທີ 3 ຫາທີ 7 ຢູ່ທີ່ວຽງຈັນເຮົາເນາະ ໃນປະເທດລາວເຮົາ. ດຽວຄຳກິນໂລຕີກ່ອນ ແລ້ວພາໄປເຕີມຫວານຕໍ່ໜ້ອຍໜຶ່ງພີ່ນ້ອງ, ຕິດຕາມໄປນຳກັນ. ກຳລັງມັນຢູ່ເນາະ ກຳລັງມັນຢູ່. ແຊບພີ່ນ້ອງ, ຫວານກອບຫອມດີ. ເດີນທາງຕໍ່ນຳກັນເນາະ. ອ້າວ ເຕີມຫວານແລ້ວ ມາເລາະຕໍ່ນຳກັນເນາະ, ຊອກກິນນ້ຳບັດນີ້ນະ. ລົດກໍຊິຫຼາຍຈັກໜ້ອຍເດ້ພີ່ນ້ອງ ຈຸດນີ້. ຕ້ອງໄດ້ລະມັດລະວັງເອົາເດ້ເນາະ. ເນື່ອງຈາກວ່າບ່ອນອ່ຽວລົດນີ້ຄ່ອນຂ້າງມີຈຳກັດເນາະ ລາວເຮົານະ, ຕ້ອງອາໄສເບິ່ງລົດເບິ່ງຫຍັງເອົາ ແລ້ວກໍຄ່ອຍໂຄ້ງເອົາ. ໂລຕີກັບຮ້ານກະແລັມ ຫຼືວ່າຮ້ານນ້ຳຊານີ້ກໍຢູ່ໃກ້ກັນພີ່ນ້ອງເນາະ. ລ້ຽວຊ້າຍນີ້ກໍແມ່ນໂລດນີ້ ເພາະວ່າບໍ່ຢາກໄປເລາະໄກຫັ້ນນະເນາະ. ມາເບິ່ງຮ້ານກະແລັມຊະເນາະ. ຂອງຫວານເດ້. ກະແລັມກະໄລເປັນຂອງຫວານເດ້ ກະແລັມນະ ບອກຄັບນະ. ຮ້ານກະແລັມໝີ່ເຊຍນະພີ່ນ້ອງ. ກໍຍັງເປັນເຄືອຈີນຄືເກົ່າເນາະ. ເປັນເຄືອຈີນຄືເກົ່າ. ຕໍ່ໜ້າສູນ ETL ເນາະ ETL ຈຳກັດ. ໄປ ດຽວໄປສັ່ງເບິ່ງວ່າມີຫຍັງແດ່ເນາະ ເມນູເພິ່ນ. ກາເຟສະໂນທັອບກໍມີວ່າຊັ້ນເດເນາະ. ເອົາຫຍັງເນາະ? ຊິເອົາຊາສີ່ລະດູໜຶ່ງກໍໄດ້ນະ. ໂດຍໜຶ່ງ. ນີ້ແມ່ນເມນູພີ່ນ້ອງ. ມີໂຄນມີຫຍັງຫັ້ນແຫຼະ ຫຼາຍຢ່າງຢູ່ເດ້ ຂອງຫວານໃນວຽງຈັນເຮົາເນາະ. ນີ້ມີໄອສ໌ເລມອນເນາະ ໂຄນວານີລາ ເລີ່ມຕົ້ນກໍ 10 ພັນ 8 ພັນ ບໍ່ 8 ພັນບໍ່ມີແລ້ວເນາະ ມີແຕ່ 10 ພັນຂຶ້ນໄປເບິດ. ນີ້ແຫຼະແມ່ນລາຄາເມນູທີ່ເພິ່ນຂາຍໃນປັດຈຸບັນນີ້ເນາະ. ຜູ້ໃດກາຍໄປມາແວ່ຊື້ໄດ້. ມີຫຼາຍສາຂາພີ່ນ້ອງ ມີຫຼາຍສາຂາ. ບ່ອນນັ່ງກໍສະບາຍພີ່ນ້ອງ ບ່ອນນັ່ງນີ້. ວ່າຊິກິນກະແລັມອີກ ຄິດໄປຄິດມາ ໂອ້ ເຕີມຫວານຫຼາຍແລ້ວເນາະ ກິນນ້ຳເອົາຊະ. ນີ້ ມີລາເຕ້ ມີມອກຄາ ມີສະໂນທັອບ. ຮ້ານຂາຍກໍຖືວ່າເປັນແບຣນທີ່ໄດ້ຂາຍດີທີ່ສຸດໃນລາວກໍວ່າໄດ້ເນາະ. ໃສ່ຖົງໃຫ້ໄດ້ບໍ່ເຈົ້າ? ແວ່ຖ່າຍຄລິບຂອງຫວານໃນວຽງຈັນໜ້ອຍໜຶ່ງ. ໃສ່ເດີ. ສຽງເພງແຮງໂພດເນາະ ຢ້ານຕິດລິຂະສິດ. ເອົາ ໄປຊົມນຳກັນຕໍ່ພີ່ນ້ອງ ເລາະໄປນຳກັນຕໍ່. ຫຼັງຈາກຊື້ນ້ຳຮຽບຮ້ອຍແລ້ວ ວ່າຈະພາ ພໍ່ແມ່ພີ່ນ້ອງເນາະ ໄປເບິ່ງປະຕູໄຊປ່ຽນສີອີກແລ້ວ. ປະຕູໄຊປ່ຽນສີໃນວັນທີ 2 ເດືອນ 4 ປີ 2025 ນະພີ່ນ້ອງ. ບ່າວຄຳກໍບໍ່ຮູ້ວ່າວັນອີ່ຫຍັງເນາະ ກໍບໍ່ເຫັນເພິ່ນປະກາດຫຍັງເທື່ອ ຫຼືມັນກໍບ່າວຄຳບໍ່ຮູ້ຊ້ຳບໍ່ຈັກເນາະ. ກັບຂົວກັບໂຮງຮຽນນາໄຮດຽວນີ້ ຕົວນີ້ ອັນນີ້ກໍຫຼັງໂຮງຮຽນລີເຊວຽງຈັນເນາະ ທີ່ບ່າວຄຳມານີ້ ເປັນຊອຍຫຼັງໂຮງຮຽນເນາະ ມືດໆແດ່ຈັກໜ່ອຍ. ຕົ້ນຈຳປານີ້ກໍເຕັມຢູ່ນີ້ພີ່ນ້ອງ. ຕົ້ນຈຳປາ. ຕອນນີ້ເວລາ 9 ໂມງ 15 ນາທີນະພີ່ນ້ອງ. ຄົນໃຊ້ລົດໃຊ້ຖະໜົນກໍຍັງຫຼາຍ ຍັງພໍມີຢູ່. ທາງໜ້ານີ້ກໍແມ່ນສຳນັກງານນາຍົກລັດຖະມົນຕີເນາະ ຫຼືວ່າ Prime Minister Office ບໍ່ເນາະ ຖ້າເປັນພາສາອັງກິດ ຖ້າວ່າຄຳຈື່ບໍ່ຜິດເດ້. ນີ້ ອ້າວ ກັບມາເປັນສີເກົ່າລະ. ທີ່ຈິງປະຕູໄຊເປັນສີມ່ວງ ສີຟ້າເດ້ພີ່ນ້ອງ ມື້ບ່າວຄຳຂີ່ກາຍເມື່ອກີ້ນີ້ ລືມຖ່າຍ. ມາຕອນນີ້ກໍເປັນສີເຫຼືອງແລ້ວເນາະ. ໂອ້ ແປກພີ່ນ້ອງເອີຍ ຫຼືເພິ່ນເປີດຕັ້ງແຕ່ 6 ໂມງແລງ 7 ໂມງແລງ ຮອດ 9 ໂມງບໍ່ເນາະ. ໂຕໄຟສະປອດໄລ້ນີ້ ກັບຊ້າຍມືນີ້ ເພິ່ນຈະຍິງໃສ່ສີປະຕູໄຊພີ່ນ້ອງ. ແຕ່ວ່າເພິ່ນປິດແລ້ວເນາະ ເປັນສີຟ້າຫັ້ນນະ. ດຽວບ່າວຄຳດຶງພາບໃຫ້ເບິ່ງເດີ ຊອກຂໍ້ມູນກ່ອນວ່າເນື່ອງໃນວັນອີ່ຫຍັງເນາະ. ສວນປະຕູໄຊໃນວັນທີ 2 ເດືອນ 4 ປີ 2025 ທີ່ບ້ານວຽງຈັນບ້ານເຮົາ ສຳນັກງານນາຍົກລັດຖະມົນຕີເນາະ. ອັນນີ້ກໍສວນປະຕູໄຊພາກຂະຫຍາຍນີ້ ກັບຂວາມືນີ້. ເອົ້າ ງົງພີ່ນ້ອງ ຢ້ານແມ່ນເພິ່ນປິດຕອນ 9 ໂມງນີ້ເນາະ ເພິ່ນເປີດເປັນຊ່ວງໄລຍະເວລາຕິບໍ່ເນາະ ຫຼືວ່າປິດຍ້ອນເຫດຜົນອື່ນໆນັ້ນເນາະ. ບ່າວຄຳກໍບໍ່ຂໍລົງລາຍລະອຽດຊະ. ຫຍັງເນາະອັນນີ້ ເຈົ້າໝຸນອຸ້ຍປຸ້ຍຢູ່ເນາະ. ເອົາ ຕາມນີ້ແຫຼະພີ່ນ້ອງເອີຍເນາະ ບ່າວຄຳກໍພາມາເບິ່ງຮ້ານຂອງຫວານໃນວຽງຈັນ ແລ້ວກໍສະພາບວຽງຈັນໂດຍສັງເຂບເນາະ ຂ່າວຄາວຕ່າງໆ ໃນວັນທີ 2 ເດືອນ 4 ປີ 2025 ເປັນຕອນແລງຂອງວັນພຸດນະພີ່ນ້ອງ ວັນພຸດທີ່ບ້ານເຮົາ. ຂໍຂອບໃຈພີ່ນ້ອງທຸກຄົນເດີທີ່ເຂົ້າມາເບິ່ງເນາະ ຂອບໃຈພໍ່ແມ່ລຸງປ້າອາວາຢູ່ທັງໃນປະເທດຕ່າງປະເທດເນາະ ຢູ່ທາງອາເມລິກາ ທາງການາດາ ຝຣັ່ງ ອັງກິດ ຢູ່ໃສກໍແລ້ວແຕ່ທີ່ນະ ຕິດຕາມຮັບຊົມຄລິບຂອງບ່າວຄຳເນາະ. ຂອບໃຈທີ່ສະໜັບສະໜູນຄລິບບ່າວຄຳ ຊົມຄລິບບ່າວຄຳຕະຫຼອດມາເນາະ ນັບຖືຮັກແພງພໍ່ແມ່ທຸກຄົນເດີເນາະ. ຂໍຂອບໃຈ ບາຍບາຍ.